ພວກໄມ້ 48 ບໍ່ຫຳ? 5 ຄູນ 10 ເນາະ. ໄດ້ສ່ຳນີ້ແມ່ນບໍ່? ໂດຍ. ເອົາຊັ້ນເນາະ. ອັນນີ້ບລັອກສ່ວນທີ່ເຫຼືອບໍ່ນີ້ນະ? ໂອ້ ພຸ້ນນຳແດ່. ໂອ້ ກະນັ້ນຢູ່ພີ່ນ້ອງເນາະ ກະຈັ່ງໃດກະບໍ່ພໍດອກ ເພາະວ່າມັນກະຕ້ອງໄດ້ໃຊ້ຫຼາຍຄືເວົ້າຫັ້ນແຫຼະເນາະ ຕ້ອງໄດ້ໃຊ້ຫຼາຍ ເປັນພວກແຮ່ພວກຊາຍຕ່າງໆນານາ ໂອ້ ຫຼາຍສິ່ງຫຼາຍຢ່າງວ່າຊັ້ນຊະ ຊາຍກະ ປືດປາດ ປືດປາດຢູ່ທາງນີ້ກໍໄດ້. ເອົາ ລົມເຢັນວອຍໆ ພີ່ນ້ອງ ເປັນອີກມື້ໜຶ່ງເນາະ ທາງບ່າວຕູນໄດ້ຂຶ້ນມາ ແລ້ວກໍແວະຢ້ຽມຢາມທາງນ້ອງບຸນທະວີກ່ອນ ບາດນີ້ຄືຈັ່ງວ່າໄດ້ມີຂ່າວດີເຂົ້າມາຢ່າງຕໍ່ເນື່ອງເນາະ. ກະດີອົກດີໃຈນຳກັບທາງນ້ອງເພິ່ນຫຼາຍໆ ບໍ່ຮູ້ວ່າເພິ່ນຊິຢູ່ບໍ່ເດ້ ຫຼືວ່າຈັ່ງໃດ. ສາຍຟ້າແລບ ເຮັດຫຍັງ? ມີຄົນຢູ່ຢູ່ເຮີ້ຍ. ຈະ ຢ່າບອກເດ້ ນອນຫາກະຕື່ນ. ຮະ? ນອນບໍ່ຫຼັບ? ໂອ້ ຄືບໍ່ເອົາອາຫານມັນກິນແດ່ລະ? ອາຫານມັນກິນແດ່ໄປ ຮ້ອງແງວໆຢູ່. ປ້ອນມັນຈັບເຈືອຫັ້ນນີ້ ມັນຢາກເດ້ນະ. ໂອ້ ໜຸ່ມຫຼໍ່ນີ້ ຢູ່ບໍ່ໄດ້ຫາກະຕື່ນ. ໂອ້ຍເນາະ ສະບາຍດີລະ ສະບາຍດີ. ກິນເຂົ້າແລ້ວບໍ່? ຍັງຢູ່. ໂຕຢູ່ຍັງຄືບໍ່ກິນ? ຍັງບໍ່ທັນຢາກ. ຮະ? ຂຶ້ນພຸ້ນແຫຼະ. ຫັ້ນລະ ພໍດີຊື້ໜັງກອບໆມາໃຫ້ທອດ ຊິຂຶ້ນພະລານ. ມີໃຜມາມື້ນີ້? ຍັງບໍ່ມີ. ເອົາ ພີ່ນ້ອງ ກາບທັກທາຍສະບາຍດີ ແລະ ສະຫວັດດີກັນອີກຄັ້ງໜຶ່ງເດີ ພີ່ນ້ອງເດີ. ພົບເຈີກັນເນາະ. ລົມຫ້ວຍໆ ແລ້ວກ່ຽວລະເຂົ້ານະ? ຍັງ ຍັງຢູ່. ມື້ໃດລົງມືກ່ຽວເຂົ້າ? ຍັງບໍ່ຮູ້ ຍັງບໍ່ຮູ້. ມັນເລີ່ມ ອີກປະມານທິດໜຶ່ງ ປະມານທິດໜຶ່ງ. ເອົາ ບໍ່ໄດ້ມາຫຼາຍມື້ພີ່ນ້ອງເອີຍ. ເອົ້າ ຈັ່ງວ່າຫາວນອນວອດໆຢູ່ ບໍ່ໄດ້ນອນບໍ່ມື້ຄືນນີ້? ນອນຢູ່. ກໍຈັ່ງວ່າຫາວນອນຄັກແທ້. ບັນຍາກາດມັນໄດ້ບໍ່? ລົມພັດເຢັນຈ້ວຍໆ ພີ່ນ້ອງ. ບຸນຊ່ວງເຮືອແລ້ວ ບຸນຊ່ວງເຮືອ. ເອົາແລ້ວ ພ້ອມແລ້ວບໍ່? ທີ 20 21. ໂອ້ ຫ້ວຍ ເນາະ ຊິບໍ່ຢູ່ດິນບຸນຊິບໍ່ ບະແລງນີ້ກໍໄດ້ເນາະ. ອັນວ່າໃຫ້ຖາມແດ່ ອັນເຫັນເອົາໄມ້ເອົາຕອກມາປຸກເຮືອນປຸກຊານເຈົ້າໄດ້ຄົບເບິດແລ້ວບໍ່? ໂດຍ. ໄມ້ເສັ້ນນະ? ໂດຍ. ຄ່າສົງຄ່າສ້າງເດ້ຊະ? ໄດ້ໝົດເລີຍ. ຄ່າສ້າງກໍໄດ້ຄົບໄປແລ້ວ. ໂດຍ. ໂອ້ ມີທັງໃຜແດ່? ຮະ? ມີທັງໃຜແດ່ສົມທົບເຂົ້າມາ? ບ່າວຍາວກັບບ່າວດີ. ບ່າວຍາວກັບບ່າວດີ. ໂດຍ. ສອງຄົນນີ້. ໂດຍ. ເອົາ ເທົ່າໃດຊ່າງເພິ່ນມາເບິ່ງໃນລາຄາວ່າຈ້າງ? ເພິ່ນວ່າລືມແລ້ວ ລືມເລີຍ. ຮະ? ລືມເລີຍ. ເຈົ້າບໍ່ໄດ້ຢູ່ນຳເພິ່ນບໍ່? ຢູ່ ແຕ່ວ່າເຮົາລືມ. ລືມແລ້ວ. ໂດຍ. ເຫັນພີ່ນ້ອງເພິ່ນຄອມເມັນບອກຢູ່ເດ້ພີ່ນ້ອງ ທາງຊ່ອງບ່າວຕູນກໍໄດ້ ຄືຈັ່ງວ່າ 16,000 ບໍ່? ໂດຍ. ແມ່ນບໍ່ລະ? ໂດຍ. ຂຶ້ນໂຄງມຸງຫຼັງຄານີ້ບໍ່? ໂດຍ. 16,000 ເນາະ. ໂດຍ. ໂອ້ ເອົາ ກໍດີແລ້ວພີ່ນ້ອງເອີຍ ຫຼາຍຜູ້ຫຼາຍຄົນເພິ່ນກໍຍັງຄອຍເຊຍຢູ່ ຢາກໃຫ້ໄດ້ຮັບການຊ່ວຍເຫຼືອວ່າຊັ້ນ ຊິໄດ້ເຮືອນຢູ່ໄວໆຄືໝູ່ວ່າຊັ້ນເນາະ. ກໍຖືວ່າເປັນອີກເຄສໜຶ່ງພີ່ນ້ອງ ກໍຫຼາຍຜູ້ຫຼາຍຄົນທີ່ເພິ່ນຄອຍເບິ່ງຢູ່ເນາະ ແລ້ວກໍຄືເວົ້າຫັ້ນແຫຼະ ຊ່ວງນັ້ນໄດ້ຍົກຍໍຂຶ້ນແລ້ວ ແລ້ວກະເບິດງົບ ແລ້ວກະເລີຍຕ້ອງໄດ້ຢຸດກ່ອນ ຊ່ວງນັ້ນກະໄດ້ເນາະ. ເປັນຈັ່ງໃດຊັ້ນ ທາງແມ່ກັບພໍ່ເຈົ້າໄດ້ຕິດຕໍ່ຫາກັນຢູ່ບໍ່? ຕິດ ຕໍ່ຢູ່. ລົດເຂົາຫຼັງເຂົາເດີນຊິເມືອເດ້. ຮະ? ລົດເຂົາໄປເມືອ ເມືອ ເມືອນາ. ໄປໃສລະ? ຢູ່ເຮືອ. ບໍ່ຢູ່ເຮືອ. ໂອ້ຍ ຊ່າງວ່າແຕ່ບາດ. ແຕ່ມື້ວານນີ້ ມັນກໍມ່ວນເທົ່ານັ້ນແລ້ວ. ມື້ວານນີ້ກໍຍັງມ່ວນເລີຍ. ເວົ້າຈັບເຈືອ ໄດ້ຈັກພັນຈັກກີບແລ້ວ ອັນຊິໄປດິນບຸນຊ່ວງເຮືອນະ? ແສນດຽວ. ໄປລຶກປຸ້ງນະເນາະ. ມັກບໍ່ລຶກປຸ້ງນະ? ໂດຍ. ໂອ້ ແມ່ນຢູ່ບໍ່? ໂດຍ. ເວົ້າອີ່ຫຼີນະ. ໂດຍ. ວ່າເຮົາຍິງປືນເອົາ ບໍ່ໄດ້ລຶກມາປຸ້ງ ລຶກແບບຕຸກ ຂຽນຕຸກໃຫຍ່ລົງ. ໂອ້ ມີຄົນມີສີມືຕົວນີ້ເນາະ. ໂຕແມ່ນບໍ່ ສາຍຟ້າ? ເຮົາຍິງຫົກຄົນ ຍິງຫົກຄົນໃນຫົກຕຸກ. ຍິງນ້ຳນະ? ໂດຍ. ໂອ້ ໂອ້ ຊ່າງວ່າແທ້ເຮີ້ຍ. ໃຜເນາະໂທມາບາດນີ້ ພີ່ນ້ອງເອີຍ. ເອົາ ຂໍອະນຸຍາດເດີ ດຽວໂທກັບເດີເນາະ. ພໍດີທັງບ່າວໂຕນກະ ສະພາບເພາະວ່າວັນນີ້ມາ ເຮົາກໍເລີຍ ອັນນ່າ ມາກ່ອນ. ແມ່ນບໍ່ລະ? ໂດຍ. ເພາະວ່າຊິເບິ່ງເຂົາແຂ່ງເຮືອ. ເບິດຈຳເບິດເລີຍເນາະ. ໂອ້ ຊ່ຳໄປແປັບດຽວກໍມາ. ອໍ ເອົາໃຫ້ມັນກິນອີກລະ. ວານກໍຄົນ ມັນຫິວຢູ່ນະ ຍັງຫິວຢູ່. ເພາະແລ້ວຄົນເປັນຮ້ອຍ. ບໍ່? ໂດຍ. ງານບຸນແຂ່ງເຮືອ ໂອ້ຍ ຄັກເທົ່ານັ້ນແລ້ວຊັ້ນເນາະ. 20 ມື້ນີ້ ມື້ອື່ນ 21. ອັນບັກຫຼ້າ ເຈົ້ານະແມ່ນຫຍັງເຈົ້ານະ? ຮະ? ເຈົ້ານະແມ່ນຫຍັງເຈົ້ານະ? ແມ່ນຍິງປືນ? ບໍ່ແມ່ນປານໃດ. ລຶກໝາກປຸ້ງເດ້. ສ່ວນຫຼາຍເພິ່ນກໍຊິມັກແນວນີ້ແຫຼະພີ່ນ້ອງເອີຍເນາະ. ທາງຜູ້ອ້າຍນີ້ມັກຍິງປືນນີ້ ເບິ່ງນີ້. ສັນໝາກປຸ້ງ ກໍເປັນນີ້ແຫຼະພີ່ນ້ອງເອີຍ ຂອງຫຼິ້ນຂອງຂາຍຢູ່ໃນງານບຸນຊ່ວງເຮືອນນີ້ແຫຼະ ວ່າຊັ້ນຊະເນາະ. ເຈົ້າໄດ້ຈັກແສນເຈົ້ານະ? ຮະ? ແສນ. ໄດ້ເທົ່າໃດກະ? ໂວ້ ຄືຊິໄດ້ຫຼາຍແທ້. ວ່າ ເຮົາເກັບພໍ່ແມ່. ອໍ ເກັບໂຮມໄວ້. ອໍ 250,000 ຊິຊື້ຫຍັງ 250,000? ຮະ? ເອົາໄວ້ຍິງປືນ. ເອົາໄວ້ຍິງປືນ. ຍິງເອົານ້ຳນະ. ວ້າ ຈຳຍິງເອົານ້ຳມາຊື່ ເທົ່ານັ້ນບໍ່? ສະໄລເດີພຸ້ນແຫຼະ. ນີ້ ເພິ່ນຢາກຫຼິ້ນນັ້ນນະ. ວ້າ ຍັງຢາກຫຼິ້ນຢູ່ບໍ່? ໃຫຍ່ເປັນບ່າວແລ້ວເດ້ນີ້ນະ. ປານນັ້ນຕິ ຄືບໍ່ຊື້ຊຸດງາມໆມາໃສ່ກັນໜາວ? ຮະ? ເອົາເນາະ ກະຢ່າເພິ່ນດອກພີ່ນ້ອງເນາະ ກະຫຼິ້ນໃຫ້ມ່ວນໃຫ້ຊື່ນວ່າຊັ້ນສາ. ກະມີ ປີໜຶ່ງມີເທື່ອໜຶ່ງ. ປີໜຶ່ງມີເທື່ອໜຶ່ງ ກະບໍ່ຕິແຫຼະເນາະ. ເອົາ ກະຖືວ່າ ຫຼາຍຜູ້ຫຼາຍຄົນກະຢາກໃຫ້ຊ່ອຍກັນພີ່ນ້ອງເອີຍເນາະ. ໃຫ້ທາງບ່າວຕູນແວະເຂົ້າມາຫາທາງນ້ອງເພິ່ນທັງສອງນີ້ເດີວ່າຊັ້ນ ເພື່ອມີ ຈະລົງມາຕອນຄ່ຳບໍ່? ເພື່ອມີຜູ້ຫຼັກຜູ້ໃຫຍ່ເພິ່ນ ໂດຍລະ ມື້ວານນີ້ຈະລົງມາຕອນມືດບໍ່? ແລະ ໃຫ້ບ່າວຕູນແວະເຂົ້າຫາ ເພື່ອມີຜູ້ໃຫຍ່ທາງບ່າວຕູນຊົດຊ່ອຍທາງນ້ອງເພິ່ນທັງສອງວ່າຊັ້ນເນາະ ກະຊ່ອຍຮ່ວມສົມທົບກັນ ຄົນລະ 5 ຄົນລະ 10 ວ່າຊັ້ນເນາະ ແວະເຂົ້າຖ່າຍທຳນ້ອງເພິ່ນແດ່ວ່າຊັ້ນ. ພີ່ນ້ອງເອີຍ ກະຍັງຂາດ ເວົ້າແລ້ວນີ້ ເຮືອນກໍ່ເຮືອນປູນນີ້ກະຍັງຂາດຫຼາຍສິ່ງຫຼາຍຢ່າງວ່າຊັ້ນຊະເນາະ. ໂດຍ. ເປັນບລັອກນີ້ກະຍັງເດ້ເນາະ. ບລັອກຍັງ. ປູນ ຍັງ. ເຫຼັກ ເບິດ. ວົງກົບບານປະຕູ. ໂດຍ. ຄ່າສ້າງຊຸດນີ້ອີກເນາະ ແຮ່ຊາຍ ໂອ້ ບໍ່ຕ້ອງເວົ້າເຖິງນະໂຕນີ້ນະ. ໂດຍ. ຍັງຂາດຫຼາຍຢ່າງພີ່ນ້ອງ. ຊາຍຍັງໜ້ອຍດຽວ. ຊາຍນັ້ນບໍ່? ໂດຍ. ອໍ ຊິເວົ້າງ່າຍໆ ງົບທີ່ມີນີ້ແມ່ນໄດ້ທໍ່ອັນຂຶ້ນໂຄງຫຼັງຄາມຸງ. ໂດຍ. ພ້ອມຄ່າສ້າງ. ໂດຍ. ໂອ້ ແມ່ນຂ້າງລ່າງ ສ່ວນຂ້າງລ່າງນີ້ແມ່ນຍັງບໍ່ມີເລີຍ. ໂດຍ. ມີແຕ່ທາງບໍ່ດີກັບບໍ່ຍາວຫັ້ນຕິຫຳ? ໂດຍ. ສ່ວນທີ່ທາງອື່ນກໍຍັງບໍ່ມີ. ອ້າວ ພີ່ນ້ອງເອີຍ ກໍລອງເບິ່ງເນາະ ທາງບໍ່ຕູນກໍໄດ້ ຖ້າຫາກວ່າຜູ້ໃຫຍ່ເພິ່ນເຫັນລະ ຢາກຊົດຢາກຊ່ອຍທາງນ້ອງບຸນທະວີ ແລະ ນ້ອງສາຍຟ້າເນາະ ກະຖ້າຜ່ານທາງຊ່ອງທາງບ່າວຕູນກະຍິນດີ ຍິນດີເປັນສະພານບຸນໃຫ້ເຊັ່ນດຽວກັນ ເບິດສູ່ຄູ່ສູ່ຄົນ ຜູ້ໃຫຍ່ໃຈດີເບິດທຸກທ່ານເນາະ ຍິນດີພີ່ນ້ອງ ທາງໃດກະໄດ້ເນາະ ຊ່ອຍໆກັນ ຮ່ວມສົມທົບກັນ ໃຫ້ຄວາມຝັນນ້ອງເພິ່ນໃຫ້ເປັນຈິງວ່າຊັ້ນຊະ ຢູ່ນຳກັນສອງຄົນແຄມທາງ ລົງມືນີ້ແມ່ນ ນັ້ນ ຊີວິດບຸນຊ່ວງເຮືອພຸ້ນນະ ກ່ຽວເຂົ້ານີ້ເນາະ. ໂດຍ. ໝູ່ຕຽມພ້ອມແລ້ວບໍ່? ເຊີບໆໄວ້ແລ້ວບໍ່? ພ້ອມໝົດແລ້ວ. ພ້ອມເບິດແລ້ວ ລໍແຕ່ວ່າທາງເຈົ້າພ້ອມມື້ໃດນີ້ແມ່ນລຸຍ. ໂດຍ. ໂອ້ ຈັກຄົນເດໝູ່ນະ? ຫ້າຫົກຄົນ. ຫ້າຫົກຄົນ. ຫົວມັນກໍຊິແລ້ວໄວຢູ່ດອກ ຊັ້ນຄຳເວົ້ານັ້ນນະ ມາແລ້ວກໍໝູ່ມານອນຢູ່ນີ້ບໍ່? ໂດຍ. ເຂົ້ານ້ຳຊ້ຳປາມັນກະມານອນຢູ່ນີ້ກະອົບອຸ່ນເດ້ເນາະ. ດີລະ ດີລະ ຊ່ອຍໆ ແລະໄປບຸນເຮືອກ່ອນມາ ແລະມາດຽວ. ຮະ? ເວລາໄປບຸນເຮືອແລ້ວກ່ອນຈຶ່ງມາ. ກະພໍດີແຫຼະເນາະ ເຂົ້າກຳລັງເດືອງເດ້ພີ່ນ້ອງເອີຍ. ໄປເລາະເບິ່ງດູຫາຈັກໜ້ອຍໄປ. ພາລາວບ່າວໄປເບິ່ງແດ່ຈັກໜ້ອຍ. ອຶບ ໄປເບິ່ງໄມ້ນຳພີ່ນ້ອງ. ມັນຢູ່ລະກຳລັງຊິຂຶ້ນ. ໂອ້ ໄປເບິ່ງໄມ້ເສັ້ນເບິ່ງດູ. ນີ້ແຫຼະພີ່ນ້ອງເອີຍ ຕັ້ງເສົາໄວ້ຕັ້ງແຕ່ປີທີ່ແລ້ວ ແລ້ວກໍເບິດງົບ ເລີຍໂຈະກ່ອນ. ອັນກໍ່ນີ້ກໍແມ່ນທາງພໍ່ລາວກໍ່ໄວ້ແຕ່ກີ້ພຸ້ນ. ໂອ້ ເປັນແປ້ນ ພວກໄມ້ 48 ບໍ່ຫຳ? 5 ຄູນ 10 ເນາະ. ໄດ້ສ່ຳນີ້ແມ່ນບໍ່? ເອົາຊັ້ນເນາະ. ອັນນີ້ບລັອກສ່ວນທີ່ເຫຼືອບໍ່ນີ້ນະ? ໂອ້ ພຸ້ນນຳແດ່. ໂອ້ ກະນັ້ນຢູ່ພີ່ນ້ອງເນາະ ກະຈັ່ງໃດກໍບໍ່ພໍດອກ ເພາະວ່າມັນກະຕ້ອງໄດ້ໃຊ້ຫຼາຍ ຄືເວົ້າຫັ້ນແຫຼະເນາະ ຕ້ອງໄດ້ໃຊ້ຫຼາຍ ເປັນພວກແຮ່ພວກຊາຍຕ່າງໆນານາ ໂອ້ ຫຼາຍສິ່ງຫຼາຍຢ່າງວ່າຊັ້ນຊະ. ຊາຍກໍເທົ່ານັ້ນບໍ່ ຊາຍກະ? ອໍ ເບິ່ງ ເບິ່ງ ກໍພໍດີເກັບກ່ຽວແລ້ວວ່າຊັ້ນຊະເນາະ ເຂົ້ານ້ຳນີ້ ກຳລັງເດ້ ເຂົ້າກໍໄດ້ນະ. ພໍດີວິດບຸນຊ່ວງເຮືອ ພໍດີງາມ. ເຫຼືອໜ້ອຍໜຶ່ງ. ໂອ້ຍເນາະ ໃສມາເບິ່ງດູປານະ ມີຢູ່ບໍ່? ຮະ? ບໍ່ມີ. ແຕ່ຍອມຮັບວ່າງາມພີ່ນ້ອງເອີຍ ເຂົ້ານານ້ອງເພິ່ນນີ້ ປ້າ ໂຕນີ້ຫວ່ານບໍ່ ຈະເວົ້ານັ້ນລະ? ນີ້ ມີແຕ່ມິດ ກາກຊາກຢູ່ເຕັມເມັດເຕັມໜ່ວຍອີ່ຫຼີ. ມັນໄປໃສ? ຮະ? ຈັກມັນໄປໃສ? ບໍ່ ໄປໃສຊະ? ແມ່ນເຈົ້າຂອງເອົາໄປກິນເບິດແລ້ວບໍ່ຈັກ ຢ້ານວ່າ. ໂອ້ ຮົ່ມດີເນາະເອີຍເນາະ ຢູ່ຮົ່ມມັນກົກຄໍນີ້ເນາະ. ເຫັນແຕ່ບ່າວຍາວແລະເຮັດກັນກັບເຂົ້າກັບນ້ຳ ພາກັນກິນກັນຢູ່. ອໍ ບັນຍາກາດດີໆນີ້ ເບິ່ງແດ່ ມັນລົ້ມເບິດແຫຼະ ເຂົ້ານາເຈົ້ານະ ມັນຢູ່ຮົ່ມໄມ້ເນາະ. ກ່ຽວມັນຍາກບັດນີ້. ຮະ? ກ່ຽວມັນຊິຍາກ ເນາະ. ຖືວ່າສຸດຢູ່ເດ້ພີ່ນ້ອງ. ບໍ່ ຖ້າວ່າມັນລົ້ມໄປລາຍດຽວມັນກໍຊິງ່າຍຢູ່. ຖ້າວ່າລົ້ມໄກວຊ້າຍໄກວຂວານັ້ນ ກັບໜ້າກັບຫຼັງ ກັບໜ້າກັບຫຼັງນັ້ນ ໂອ້ຍ ຕາຍແນວນັ້ນພີ່ນ້ອງ. ນີ້ຄືຈັ່ງຊີ້ ລົ້ມໄປພຸ້ນໄປພີ້ຢູ່. ມີຂາດວ່ານເລີຍ. ຮະ? ມີຂາດວ່ານ ຕົບຂາຈົນໄຂ້ ບໍ່ວານນີ້. ເອົ້າ ເປັນຈັ່ງໃດນັ້ນ ເບິ່ງຫັ້ນ. ໂອ້ຍ ເບັງລຶງຢູ່. ຕ້ອງອອກເປົ່າ ເວົ້າຢູ່ນີ້ ເຊືອກມັນບໍ່? ໂດຍ. ໂອ້ ຄິດວ່າມັນຊິດີເດ້ ປູກມາເຕັມອັນນີ້ແຫຼະ ຕຳຂອບມັນນີ້. ໂດຍ. ຮຽບຮ້ອຍ ສອງຄົນບໍ່ໄປ ບໍ່ໄຄ ເຮົາດຶງເປ້ວຽນແຫຼະ ເຮົາດຶງເປ້ພຸ້ນເລີຍ ໂຫນໄປພຸ້ນເລີຍ. ເອົາໂທລະສັບທັງຄົນໄປພຸ້ນໝົດ. ຜູ້ເປີດພະນັງຫຼິ້ນໂທລະສັບ ເຮົາບັດຊິຂຶ້ນນຳ ເຮົາບໍ່ຄິດວ່າເຊືອກມັນແໜ້ນ. ປ້ຳໂລດ ຮຽບຮ້ອຍ. ເຂົ້າມັນຈະລົ້ມໝົດ ສະພາບມັນ ທີ່ເຮົາຕົກຢູ່ພີ້. ໂອ້ຍ ເນາະ. ຂາຖືກອັນນີ້. ເຈັບຍ້ອນບາດນີ້. ມັນກໍບໍ່ໄດ້ໄປນັ້ນແລ້ວຊັ້ນ ໄປທ່ຽວງານທ່ຽວການແລ້ວຊັ້ນ ຄຳເວົ້າແນວນັ້ນ. ເຂົ້າຈົນບວບເບິດ. ເຂົ້າຈົນບວບ ໂຢ. ມີແຕ່ຄົນຕຸ້ຍໆເນາະ. ເບິ່ງເລີຍເນາະ ໃຫ້ມັນອັນນັ້ນແຫຼະ ແຫວກໆອອກໜ້ອຍໜຶ່ງ ເດີເລີະເພິ່ນໄປຫັ້ນ ພໍບໍ່ອັນນັ້ນ ພໍມັນ ແມວ ບໍ່ຖືກຄວາງເຂົ້າ. ໂຕດຽວນີ້ບໍ່? ກິນອາຫານ ພໍໄດ້ມາໄລ່ໜູຕິ? ຕຸ້ຍໆ. ໂຕແມ່ບໍ່? ໂຕຜູ້. ໂຕຜູ້ ບັກເຖິກເລີຍບາດນີ້ເນາະ. ທາງນາປ້າເຈົ້າກໍເກາະມື້ໃດຊະ? ຍັງບໍ່ຮູ້. ຍັງບໍ່ຮູ້ຄືກັນ. ໂດຍ. ແຕ່ວ່າ ປູ້ ງາມແຮງ ຍອມຮັບເລີຍພີ່ນ້ອງ. ຕອນມັນຂຶ້ນໃໝ່ໆ ບໍ່ຕູນວ່າມັນຊິບໍ່ງາມຊ່ຳນີ້. ເຫັນຢູ່ ຜ່ານໄປຜ່ານມາກໍເຫັນ. ບັດພໍເພິ່ນອອກໝາກອອກພວງບາດນີ້ ປາດໂທ້ ໜ້ານ້ອງເພິ່ນນີ້ກໍຄືກັນ. ອັນກໍຄືເອົາມັນຊິບໍ່ງາມ. ເນາະ ຕາມທີ່ອ້າຍຜ່ານມາແລ້ວກໍເຫັນຫັ້ນນະ ແລ້ວກໍບໍ່ຄິດວ່າມັນຊິຂຶ້ນປານນີ້ເດ້ພີ່ນ້ອງ ແບບເຕັມເມັດເຕັມໜ່ວຍຄັກອີ່ຫຼີນີ້ ພວງໜຶ່ງນະ ຍາວແຮງ ຖືວ່າສຸດຍອດດີລະ. ກ່ຽວເອົາຕິລະ. ໂດຍ. ບໍ່ໄດ້ໃຊ້ເຄື່ອງຈັກຕັດບໍ່? ບໍ່. ໃຊ້ແຮງກ່ຽວເອົາເນາະ ກ່ຽວເອົາກໍດີຄືກັນເດ້ ມັນຈັ່ງບໍ່ເຫ່ຍ. ແຕ່ວ່ານັ້ນແຫຼະ ມັນຊິເຄື່ອງຕັດ ຫຼືວ່າຫຍັງນີ້ ມັນເກັບບໍ່ລະອຽດຄືເຮົາເອົາກ່ຽວໆເອົາ ພີ່ນ້ອງເນາະ. ໂອ້ ຖືວ່າເງົາໆ ຄິດວ່າຊິເບິດແລ້ວບໍ່ຝົນນີ້? ເບິດແລ້ວ. ເບິດເນາະ ລົມໜາວອອກມາແລ້ວເນາະ. ໂດຍ. ແຕ່ວ່າມັນມືດແນວນັ້ນກໍຈັກຊິແມ່ນຝົນບໍ່ ຫຼືວ່າຈັ່ງໃດ. ເຈົ້າຄືເອົາລົດຈອດ ກ້ອນເມກທົ່ວໄປ. ລົດເຈົ້າຄືຈອດຢູ່ທາງພຸ້ນ? ຫື? ລົດເຈົ້າຄືຈອດຢູ່ທາງພຸ້ນ? ຈອດຢູ່ນີ້ ມັນອຽງໂພດ ໄປຈອດຢູ່ພຸ້ນ. ຢ້ານ ດຽວຈະລົງມາ. ຢ້ານນັ້ນລົດມັນລົ້ມ ເພາະວ່າລົດມັນອຽງ. ເອົາເນາະ ກະຊ່ວຍແລ້ວພີ່ນ້ອງ ກໍອົບເອົ້າແດ່ໜ້ອຍໜຶ່ງ ມື້ນີ້ກໍໄດ້. ໂຢ ກໍຊິທ່ຽງແລ້ວເດ້ນີ້. ນີ້ບັນຍາກາດ ໂອ້ຍ ລົມເຢັນຈ້ວຍໆ. ເລີກແລ້ວເດ້. ໄປຊັ້ນຫາ ມີແຕ່ວ່າຈັ່ງໃດ ຖ້າຫາກວ່າມີທາງຜູ້ໃຫຍ່ໃຈດີ ທາງລາວບ່າວເພິ່ນມີຍອດສົມທົບຮ່ວມສ້າງສາເຮືອນເຈົ້າ ດຽວທາງລາວບ່າວຊິມາແຈ້ງຂ່າວດີເດີ. ຈັ່ງໃດກໍໃຫ້ປະສົບຜົນສຳເລັດ ຂໍໃຫ້ຜູ້ໃຫຍ່ໃຈດີເພິ່ນຊົດຊ່ອຍໃຫ້ແລ້ວເດີ. ໂດຍ. ຢູ່ດີມີແຮງ. ດຽວໄວ້ມື້ໜ້າ ດຽວອ້າຍຊິມາຢ້ຽມໃໝ່ເດີ. ໂດຍ. ໂດຍ ສະບາຍດີລະ ສະບາຍດີເດີອຳເດີ. ພາກັນກິນເຂົ້ານີ້ ຫຼໍ່ເດ້ ຕັດຊົງຜົມນີ້. ໂອ້ ປານທະຫານເນາະ. ນອນຢູ່ນີ້ກໍຄັກຄືວ່າຫັ້ນແຫຼະ ເຢັນຈ້ວຍໆຢູ່. ຜູກເຊືອກກໍຜູກໃຫ້ເສັ້ນໃຫຍ່ໆແດ່ເຮີ້ຍ ເຫັນວ່າກໍໄດ້ເນາະ. ໂອ້ຍ ໄປພີ່ນ້ອງ ທາງບ່າວຕູນກໍຊິໄດ້ຂໍຕົວປິດຄລິບ ຈົບຄລິບລົງໄວ້ພຽງສ່ຳນີ້ກ່ອນ. ຢູ່ດີມີແຮງເນາະ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ບ່າວຕູນລາແລ້ວ ຢູ່ດີມີແຮງພີ່ນ້ອງ. ນີ້ແຫຼະ ແຕ່ທ້າຍຄລິບທາງບ່າວຕູນກໍຝາກເນາະ ຜູ້ໃຫຍ່ໃຈດີເບິດທຸກທ່ານ ຢາກຊົດຢາກຊ່ອຍຄວາມຝັນນ້ອງເພິ່ນໃຫ້ເປັນຈິງເນາະ ຄົນລະ 5 ຄົນລະ 10 ສົມທົບກັນເຂົ້າມາ ທາງບ່າວຕູນກໍຍິນດີເປັນສະພານບຸນໃຫ້ເນາະ ເບິດທຸກທ່ານພີ່ນ້ອງເອີຍ. ນີ້ແຫຼະເປັນອິນບັອກ ແລ້ວກະສ່ວນທີ່ຍັງເຫຼືອເນາະ ປະມານນີ້ພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ພົບເຈີກັນຄລິບໜ້າ. ໄປແລ້ວພີ່ນ້ອງ ສຳບາຍດີເດີ.